ຮ້ານບຸບເຟຊີ້ນດາດ 999 ເຊິ່ງເປັນຮ້ານອາຫານທີ່ກຳລັງໄດ້ຮັບຄວາມນິຍົມຫຼາຍຢູ່ໃນນະຄອນຫຼວງວຽງຈັນ, ໂດຍລາຄາຄ່າບໍລິການພຽງຄົນລະ 99,000 ກີບເທົ່ານັ້ນ, ແຕ່ໄດ້ກິນອາຫານຢ່າງເຕັມທີ່ ແລະ ຫຼາກຫຼາຍຊະນິດ. ທ່ານນາງ ຕາດຳ ອິນທະລັງສີ ເຈົ້າຂອງຮ້ານບຸບເຟຊີ້ນດາດ 999 ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ, ຮ້ານບຸບເຟຊີ້ນດາດ 999 ເຖິງແມ່ນຈະເປັນທຸລະກິດທີ່ກຳໄລບໍ່ຫຼາຍ, ແຕ່ເຈົ້າຂອງຮ້ານເອງມີໃຈຮັກ ແລະ ມັກໃນງານບໍລິການ, ເນັ້ນໃຫ້ລູກຄ້າໄດ້ຮັບຄວາມສະດວກສະບາຍ ແລະ ການໃຫ້ບໍລິການທີ່ເຕັມໃຈ. ເຊິ່ງພາຍໃນຮ້ານອາຫານມີອາຫານໃຫ້ເລືອກຫຼາຍຢ່າງ ແລະ ລາຄາຈັບຕ້ອງໄດ້ ເພື່ອໃຫ້ປະຊາຊົນທຸກຄົນໄດ້ມີໂອກາດມານັ່ງຮັບປະທານອາຫານໃນສະຖານທີ່ທີ່ສະດວກ ແລະ ບໍລິການດີ. ນອກຈາກບຸບເຟແລ້ວ, ຍັງມີອາຫານຕາມສັ່ງໄວ້ຄອຍໃຫ້ບໍລິການຕື່ມອີກ. ຜ່ານການເປີດມາໄລຍະໜຶ່ງເຫັນວ່າ ໄດ້ຜົນຕອບຮັບຈາກລູກຄ້າເປັນຢ່າງດີ ແລະ ຍັງຊ່ວຍສ້າງວຽກເຮັດງານທຳໃຫ້ກັບປະຊາຊົນເຖິງ 20 ກວ່າຄົນ ທີ່ໄດ້ມີລາຍຮັບ ແລະ ວຽກເຮັດງານທຳຢູ່ຮ້ານດັ່ງກ່າວ. ສະບາຍດີເຈົ້າເນາະ, ຂ້າພະເຈົ້າຊື່ວ່ານາງຟ້າເດີເນາະ, ຊື່ຟ້າ ເປັນເຈົ້າຂອງຮ້ານ 999 ບຸບເຟເນາະ, ຕັ້ງຢູ່ທີ່ບ້ານໜອງແຕ່ງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຈົ້າ. ຮ້ານຂອງພວກເຮົາແມ່ນຕັ້ງມາໄດ້ປະມານເຂົ້າປີທີ 2 ແລ້ວເຈົ້າ, ປະມານປີທີ 2 ແລ້ວ ແລ້ວກະຮູ້ສຶກວ່າຊ່ວງນີ້ເນາະ ເສັ້ນທາງຂອງພວກເຮົາກໍຖືວ່າແລ້ວລຽບຮ້ອຍໝົດແລ້ວເນາະ. ຊ່ວງນີ້ກໍຖືວ່າເປັນກະແສແຮງເນາະ ຮ້ານຂອງພວກເຮົາເນາະ. ບຸບເຟຂອງພວກເຮົາແມ່ນລາຄາພຽງຄົນລະ 99,000 ກີບເທົ່ານັ້ນເນາະ. ມີທັງລວມຢູ່ໃນນັ້ນຈະມີທະເລ, ມີຊີ້ນ, ມີພວກຫຼາຍຢ່າງແຮງເນາະ, ອາຫານ 10 ປາຍກວ່າລາຍການເນາະ. ບໍ່ວ່າຈະເປັນກຸ້ງ, ຫອຍແຄງ, ຫອຍແມງພູ່, ແລ້ວກໍຈະມີຫຼາຍຢ່າງ ຄືຊີ້ນນີ້ປະເພດນົມ, ປະເພດຊີ້ນງົວ, ປະເພດຊີ້ນໝູຕ່າງໆ ແມ່ນຂອງເຮົາ ແມ່ນເຮົາຈະໃຊ້ພວກເກດພຣີມຽມເລີຍ, ຖືວ່າເປັນເກດດີເລີຍເນາະ ສຳລັບຮ້ານຂອງພວກເຮົາເຈົ້າ. ເອື້ອຍເອງເນາະ ທີ່ວ່າເຮົາເປັນຄົນທີ່ວ່າ ແຕ່ກີ້ເນາະ ເປັນຄົນທີ່ມັກໄປກິນບຸບເຟຢູ່ແລ້ວເນາະ, ເຮົາຮູ້ສຶກວ່າເຮົາເຮັດແບບນີ້ຂຶ້ນມາກໍເພື່ອຢາກຕອບແທນລູກຄ້າເນາະ ທີ່ໃຫ້ການສະໜັບສະໜູນເຮົາມາ, ເປັນລູກຄ້າປະຈຳກໍຫຼາຍເນາະ ທີ່ມາອຸດໜູນເຮົາຕະຫຼອດ. ແລ້ວກະລາຄານີ້ຖາມວ່າເຈົ້າຂອງຮ້ານມີກຳໄລບໍ່? ກະມີເນາະ, ມີແຕ່ບໍ່ຫຼາຍ, ແຕ່ວ່າເຮົາກະເຕັມໃຈເນາະ, ເພາະວ່າເຮົາຢາກໃຫ້ລູກຄ້າເຮົາໄດ້ມີອາຫານແບບມີທາງເລືອກ, ບໍ່ແມ່ນບຸບເຟທຳມະດາເນາະ, ມັນຈະມີອາຫານຫຼາຍຢ່າງຊີ້ນະເນາະ, ບໍ່ແມ່ນມາກິນຊີ້ນທຳມະດາລະກັບ, ບໍ່ແມ່ນເນາະ. ນອກຈາກລາຄາແລ້ວນີ້ ເອື້ອຍເອງນີ້ຄິດວ່າຮ້ານຂອງພວກເຮົານີ້ ມັນຈະແຕກຕ່າງຈາກທົ່ວໆໄປເນາະ, ຄືຮ້ານຂອງພວກເຮົານີ້ມາກິນບຸບເຟແລ້ວ ກໍຍັງສາມາດນັ່ງຟັງເພງ, ຈະມີໂຟກຊອງພ້ອມເນາະ. ນອກຈາກກິນຊີ້ນດາດແລ້ວລຽບຮ້ອຍ ກໍເອົາກະແລັມມາກິນໄດ້ແຖມຫຼາຍຢ່າງແຮງເນາະ, ສະເພາະຮ້ານຂອງພວກເຮົາ. ໂຟກຊອງ ແລ້ວກໍແບບເປັນແບບນັ່ງ ເປັນພວກເຄື່ອງດື່ມຕ່າງໆນີ້ກໍຂາຍເປັນລາຄາທົ່ວໄປເລີຍ, ເຮົາຈະບໍ່ໄດ້ຂາຍແພງເກີນຈາກທົ່ວໄປປານໃດເນາະ. ເຈົ້າ ຖ້າວ່າມາຄົນດຽວແມ່ນຮ້ານຂອງພວກເຮົາກໍຮັບເດີ, ແຕ່ວ່າຄົນ 119,000 ເນາະ, ສາມາດມາຄົນດຽວກໍໄດ້ເຈົ້າ. ພໍດີກຳລັງຂະຫຍາຍຮ້ານ, ປັດຈຸບັນຮ້ານເຮົາກໍມີຢູ່ປະມານ 130 ປາຍໂຕະແລ້ວເນາະ, ປັດຈຸບັນນີ້ເນາະ. ຈາກເມື່ອກ່ອນທີ່ເຮົາຕັ້ງມາ 40 ປາຍໂຕະ, ແຕ່ດຽວນີ້ມາເປັນ 130 ປາຍໂຕະ. ຖືວ່າລູກຄ້າກໍແໜ້ນທຸກມື້ເນາະ. ແລ້ວອີກຢ່າງໜຶ່ງເນາະ, ຈັ່ງໃດກໍຂໍຝາກຝັງຮ້ານຂອງພວກເຮົາ 999 ບຸບເຟເນາະ. ຖ້າວ່າທ່ານໃດທີ່ວ່າມາຈາກສີໄຄເນາະ, ມາຈາກສີໄຄກໍຄືຂີ່ຊື່ມາເລີຍ, ມາຮອດໄຟແດງໜອງແຕ່ງເໜືອເນາະ, ແລ້ວກໍເລີຍມາເລີຍເນາະ. ຮ້ານຂອງເຮົາແມ່ນຢູ່ຕິດຖະໜົນໃຫຍ່ເລີຍ, ຢູ່ກຳຊ້າຍມື, ໃກ້ຊິຮອດຕະຫຼາດລາວໂອຊີເນາະ ຫຼືວ່າໃກ້ກັບ ປຕທ ໜອງແຕ່ງເຈົ້າ. ພ້ອມນີ້ທາງຮ້ານບຸບເຟຊີ້ນດາດ 999 ຍັງໄດ້ເຊີນຊວນລູກຄ້າ ແລະ ຜູ້ທີ່ມັກຮັກໃນການຮັບປະທານບຸບເຟຫຼາກຫຼາຍຊະນິດ ທີ່ມີທັງຊີ້ນດາດ, ກຸ້ງ, ຫອຍ, ປາໝຶກ ແລະ ອາຫານຕາມສັ່ງອີກຫຼາຍລາຍການ ໃນລາຄາສຸດຄຸ້ມພຽງແຕ່ 99,000 ກີບຕໍ່ຄົນ. ນອກຈາກນັ້ນ, ພາຍໃນຮ້ານຍັງມີບັນຍາກາດສະບາຍໆ ເໝາະສຳລັບການມາຮັບປະທານອາຫານກັບເພື່ອນ ຫຼື ຄອບຄົວ. ຫາກໃຜຍັງບໍ່ທັນໄດ້ມາລອງ, ກໍສາມາດມາແວະມາຢ້ຽມຢາມ ແລະ ອຸດໜູນກັນໄດ້ທີ່ຮ້ານບຸບເຟຊີ້ນດາດ 999.